ເອົາ ເຂົ້າໄປບາດນີ້ ຫາຍໃຈບໍ່ໄດ້ເດີ ເດີ ຫາຍໃຈບໍ່ໄດ້ເດ້. ໂອ້ ເຮັດແລ້ວ. ເອົາອີກກໍໄດ້ນີ້ ເທລົງນີ້ໂລດ. ພໍ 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 ພໍໄດ້ ໃຫ້ລາວຊາວທ່ຽວໃຫ້ນຳເດີ. ໂດຍ. ດຶງມາຈາກອັນໝ່ອງເສົາເຮືອນເຈົ້າຫັ້ນແຫຼະ ເສົາເຮືອນເຈົ້ານັ້ນ ຕີໂຄ້ງໄປຫ້ອງນ້ຳພຸ້ນ ປະມານແມັດໜຶ່ງ. ເຄາະບາດດຽວຫັກຊ້ຳ. ໂອ້ຍ. ໂອ້ ເຮັດແລ້ວ. ປູກລຳໄຍພີ່ນ້ອງ ຄຸເຫຍື່ອໂລດ. ເອົາເນາະ ກໍຖືວ່າຊາຍກັບແຮ່ເນາະ ແຕ່ວ່ານີ້ໜ້າຈະແມ່ນຊາຍຕາມມາກ່ອນ. ຕອນນີ້ກຳລັງກັບໜ້າກັບຫຼັງ ບິດຊ້າຍບິດຂວາຢູ່ພີ່ນ້ອງເນາະ ວ່າຊິເອົາຊາຍເຂົ້າມາ ວ່າມັນຍາກໆແດ່ໃດ໋ພີ່ນ້ອງເນາະ ທາງມັນກໍເປັນຫຼຸມເປັນບໍ່ ແລ້ວກໍບວກກັບນີ້ແຫຼະພີ່ນ້ອງເອີຍເນາະ. ຮອດບໍ່ເນາະນີ້ເນາະ. ເບິ່ງຢູ່ເຈືອງ ນັ້ນກໍເອົາໄວ້ຂ້າງນອກເປັນຫຍັງ ໄດ້ບໍ່? ວ່າລົດມັນກັບຍາກ ເອົາລອງເບິ່ງ ໂບກເບິ່ງ. ຕິດກົກໝາກລຳໄຍຫັ້ນລະ ສອງກົກ. ເອົາອີກກໍໄດ້ນີ້ ເທລົງນີ້ໂລດ. ພໍ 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 ພໍໄດ້ ໃຫ້ລາວຊາລົງນີ້ແຫຼະ ເພາະວ່າດຽວພື້ນເຮົາຊິໄດ້ເທມາຮອດພີ້. ເອົາລົງນີ້ແລ້ວແຮ່ກໍແມ່ນຕໍ່ກັນໄປເລີຍເນາະ ໂດຍ ກັນທາງເຂົ້າເລີຍໂລດເນາະ. ສະບາຍດີ. ໂອ້ຍເນາະ ເອົາ ດຽວຈັບໃຫ້ອ້າຍແດ່ສັກແປັບໜຶ່ງ. ເອົາ ພີ່ນ້ອງເອີຍເນາະ ອັນນີ້ຈະເປັນຊາຍເທພື້ນເນາະ ຊາຍເທພື້ນນະ ຊິມີແຮ່ແດ່ຈັກໜ່ອຍເນາະ. ເອົາ 3 ແມັດກ້ອນ 3 ແມັດກ້ອນນີ້ເພິ່ນຮ້ອງວ່າແບບໃດນີ້ເຈືອ? ສາມລົດບໍ່ ຫຼືວ່າສາມບ່ວງ? ເພິ່ນຮ້ອງວ່າ 3 ແມັດກ້ອນນີ້ ສາມບ່ວງ ສາມບ່ວງບໍ່? ອໍ ສາມບ່ວງຫຼື 3 ແມັດກ້ອນເນາະ. ໂດຍໆ ຊາຍນີ້ຊິເປັນຊາຍເທພື້ນພີ່ນ້ອງເນາະ ມັນຊິປະມານນີ້ເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ ຕິດຕາມນຳກັນບາດນີ້ພີ່ນ້ອງເນາະ. ມື້ເຊົ້ານີ້ກໍມອບປູນເນາະ ຢູ່ຂ້າງຫຼັງຂອງທາງອາເຈືອງ ໜຶ່ງໂຕນ ຫຼືວ່າ 20 ກະສອບ ເພື່ອຈະເທໂຕນີ້ແຫຼະພີ່ນ້ອງເນາະ. ແລ້ວກະຊາຍເນາະ ເອົາບິນມານຳຢູ່ບໍ່ຢູ່? ມານີ້ ເອົາຫີນ ເອົາຫີນມາກ່ອນເນາະ. ອໍ ໂອເຄ ອັນນີ້ນັ້ນເອົາໃສ່ລົດຕັກໃສ່ເລີຍບໍ່? ອໍ ນຶກວ່າໃສ່ຄົນສ່ວນແທ້ນະ. ໂອ້ ບໍ່ແຮງເດ້ເນາະ. ຊິໄດ້ຕັກໆມານີ້ແຫຼະພີ່ນ້ອງເນາະ ເບິ່ງນຳກັນ. ພໍຢູ່ດອກ ມັນກໍຫຼາຍຢູ່ເນາະ. ເອົາ ແລ້ວກໍສຳລັບທາງເລື່ອງງົບນີ້ພີ່ນ້ອງເນາະ ທີ່ທາງເອື້ອຍເພິ່ນຝາກມາ ກະດຽວລໍລຸ້ນລໍຊົມນຳກັນອີກເນາະ. ດຽວໄດ້ຄຳຕອບ ດຽວແຈ້ງພີ່ແຈ້ງນ້ອງນຳກັນອີກຮອບໜຶ່ງ ກັບທາງຊ່າງເນາະ. ທາງຊ່າງເພິ່ນກະແຈ້ງມາບອກແລ້ວພີ່ນ້ອງເອີຍ ທາງຊ່າງເພິ່ນຢາກໄດ້ນຳ 4 ລ້ານກີບ ສຳລັບເທພື້ນນີ້ແຫຼະພີ່ນ້ອງ. ເຮົາຊິເທນີ້ປະມານ ເອົາຍ່າງມາພີ້ລະ. ເທນີ້ໃຫ້ມັນມິດຫຼັງຄານີ້ແຫຼະພີ່ນ້ອງ ປະມານດຶງມານີ້ແຫຼະ ປະມານ 60 ເຊັນ ອ້ອມໄປພຸ້ນໝົດເລີຍ ອ້ອມຕີໄປພຸ້ນ. ແລ້ວກະ ໂອ້ ໂຕນີ້ເຈົ້ານັ້ນໄດ້ເຈືອງເອີຍນີ້ເນາະ. ຕົວນີ້ຕ້ອງສັບອີກຈັກໜ້ອຍເນາະ. ໂດຍ. ສັບອີກຈັກໜ້ອຍ ເພາະວ່າອັນນີ້ທາງເອື້ອຍເພິ່ນອະນຸມັດມາແລ້ວ ແມ່ນວ່າຊ່າງເພິ່ນນັ້ນກໍແມ່ນເພິ່ນຊິມາລົງມືເດ້. ຊ່າງເພິ່ນກໍໃຫ້ຄຳຕອບແລ້ວພີ່ນ້ອງ ແຕ່ວ່າລໍແຕ່ທາງອະນຸມັດທາງເອື້ອຍເພິ່ນທີ່ເພິ່ນຊ່ອຍນີ້ເນາະ. ແລ້ວພວກມານີ້ແລ້ວກໍຈະເຮັດທາງທ່ຽວໃຫ້ນຳເດີ. ໂດຍ. ດຶງມາຈາກອັນໝ່ອງເສົາເຮືອນເຈົ້າຫັ້ນແຫຼະ ເສົາເຮືອນເຈົ້ານັ້ນ ຕີໂຄ້ງໄປຫ້ອງນ້ຳພຸ້ນ ປະມານແມັດໜຶ່ງ. ໂດຍ. ປະມານໜ້າແມັດນີ້ແຫຼະ ຕີໂຄ້ງໄປເລີຍ. ອັນນີ້ທາງອັນອາຈານເພິ່ນໃຫ້ຄຳແນະນຳມາພີ່ນ້ອງ ກໍຊິເຮັດແບບນີ້ແຫຼະ ແລ້ວກໍເຮົາກໍຊິເທອອກໄປທາງໃນພີ້ຕາມປົກກະຕິຫັ້ນແຫຼະເນາະ. ເຮົາກໍລຸ້ນຊົມເບິ່ງນຳກັນເນາະ ຖ້າມີຫຍັງເພີ່ມເຕີມດຽວແຈ້ງພີ່ແຈ້ງນ້ອງນຳກັນ. ໄປ ດຽວເຮົາໄປເບິ່ງທາງນັ້ນກ່ອນ. ດຽວທາງອາເຈືອງກ່ອນເນາະ ຫາກໍມາເຈົ້າເນາະ. ໂດຍ. ອໍ ເປັນນີ້ໄດ໋ນະ ຄືວ່າເມືອສົ່ງທາງນ້ອງສາວ. ເມືອສົ່ງແຫຼະ ຢ້ານພໍ່ເຖົ້າເຮົາຢາກທາງໃຫ້ ແລ້ວບໍ່ມີໃຜເອົາອັນນັ້ນຫຼານ. ຍັງມີຄົນນ້ອຍອີກຢູ່ບໍ່ຢູ່ພຸ້ນກະ? ໂດຍ ຍັງ ລູກອ້າຍນ້ອງຮັງເດ້. ໂອ້ ຜູ້ຊາຍຜູ້ໜຶ່ງຫັ້ນບໍ່? ໂດຍ. ບັດນີ້ນ້ອງຊຽງນະກໍຈຳເປັນຕ້ອງເມືອບັດນີ້ເນາະ. ໂດຍ. ໄປ ໄປເບິ່ງພຸ້ນກໍໄດ້ເນາະ. ເອົາ ບໍ່ເປັນຫຍັງເນາະ ລາວເມືອກັນນະ ເມືອເອົາຫຼານໄປວຽກຊ່ອຍງານ. ປູນເທພື້ນນີ້ຊິມີແຮ່ແດ່ຈັກໜ້ອຍພີ່ນ້ອງເນາະ ເພາະວ່າໃສ່ແຮ່ ໃສ່ແຮ່ນັ້ນຢູ່ແລ້ວ. ຄົນສະນະເນາະ ຊ່ອຍກັນເນາະ ເບິ່ງນຳກັນ. ອັນນີ້ຊາຍມາກ່ອນ ເອົາໄປ. ອ້າວ ແມ່ນຫຍັງນະ? ຮະ? ເຄາະບາດດຽວຫັກຊ້ຳ. ໂອ້ຍ ດີແຕ່ວ່າເວລາບໍ່ໄດ້ໄປຂຸດເນາະ. ໂດຍ. ໂຄ້ງໃສ່ຄົນນະ ພໍແຮງເດ້ເນາະ. ໄດ້ຢູ່ຕິ. ໂອ້ຍ ໝູຈົກນີ້ນະ ຫຼຸດພຸດໂລດ. ເອົາລົງຕັນໜ້າທາງນີ້ໂລດແຫຼະ ເອົາແຮ່ມາກໍແມ່ນຕັນພຸ້ນ ທາງເຂົ້າກໍຄ່ອຍຊຽນເຂົ້າມານີ້. ເອົາເນາະ ດຽວຄ່ອຍຊະ ດຽວໄປເຊັກບິນທາງອັນເຈົ້າຂອງແຮ່ຊາຍກ່ອນພີ່ນ້ອງ ວ່າເບິດເທົ່າໃດເນາະ ໃຫ້ເພິ່ນສົ່ງບິນມາ ແລ້ວເຮົາກໍຊິໄດ້ຈ່າຍ ກໍເບິ່ງນຳກັນວ່າເບິດເທົ່າໃດ. ຢ່າງລະ 3 ເມັດກ້ອນ ຫຼືວ່າຢ່າງລະສາມບ່ວງ. ນີ້ເດ້ ຂັບຢູ່ດີປ້າຊື່ກໍຫັກເດ້ເນາະ. ໂອ້ຍ ສະແທ້ເນາະ ອອກໂລດຕໍ່ນີ້ນີ້. ໂຕມັນຢູ່ໜ້າບ້ານນີ້ ຂຸດເອົາໂລດນີ້. ໂອ້ ໂຕໃຫຍ່ເດ້ນີ້ເນາະ. ໂດຍ. ໂອ້ຍ ນຶກວ່າມີແຕ່ໂຕນີ້ ບໍ່ແມ່ນອັນນີ້. ໂອ້ຍ ເດ້ນີ້ ເອົາເລື່ອງຢູ່ເດ້ນີ້. ໂອ້ ໂອ້ ແຕ່ທີ່ແນ່ໆນະ ບໍ່ໄຫວຫຼອກອັນນີ້ ມຶງໄງ ໂອ້ ເນາະ. ເອົາ ມອງໄປທາງນັ້ນກັນ ຮຽບຮ້ອຍແລ້ວພີ່ນ້ອງເອີຍ ຊາຍເອົາລົງກວດລົງເບິດແລ້ວ. ຫຼືວ່າສາມບ່ວງສາມຈອງ ພໍຢູ່ດອກນີ້ກໍພີ່ນ້ອງເອີຍ ຫຼາຍອີກ ເພາະວ່າຕົວເກົ່ານຳກໍຍັງເຫຼືອຢູ່ ໃສ່ ດຽວໃຫ້ນ້ອງເພິ່ນກວດລົງແລ້ວກໍລໍແຕ່ທາງແຮ່ມາ ແລ້ວກໍລໍຄຳຕອບບາດນີ້ເນາະ. ນັ້ນແຫຼະພີ່ນ້ອງເອີຍ. ເຈືອງຂຸດອອກເດີວ່າ ຫ້ວຍ ຕໍ່ ຂະໜາດຕໍ່ໄຜ່ກໍຍັງບໍ່ແລ້ວຢູ່ລາວວ່າ ຍັງມາໃຊ້ຕໍ່ນີ້ອີກບໍ່ ຊິວ່າເດ້ເນາະ. ຮຽບຮ້ອຍເນາະ. ເອົາ ດຽວລໍແຮ່ຕາມມາອີກ ເບິ່ງນຳກັນຈົນແລ້ວພຸ້ນແຫຼະພີ່ນ້ອງເອີຍເນາະ. ເອົາ ເຄຍໄວ້ນີ້ ດຽວຄ່ອຍຂຸດອອກ ວ່າແຕ່ຢ່າໄປເຕະມັນເດ້. ອັນນີ້ຊາຍເທ ເທພື້ນ ຊິປະມານນີ້ພີ່ນ້ອງເອີຍເນາະ. ຕາຍແລ້ວກະຕັກກະເອົາມາເລີຍລະວ່າເນາະ. ຕັກແລ້ວກໍມາເລີຍເນາະ. ໄປ ໄປ ບໍ່ຕ້ອງອັດມັນຫຼອກ ຂີ່ໄປໂລດ ນ້ອງໂອກໄປໂລດ. ເວດບໍ່ໃຫ້ຂີ່ ມັນຕ້ອງອັດ. ຮະ? ມັນບັງໄປແລ້ວ. ອໍ ປິດບໍ່ໄດ້ບໍ່? ປິດໄດ້. ໃສ ເບິ່ງ ດິນອອກໄປອີກໜ້ອຍໜຶ່ງ. ເປັນຫຍັງ? ອັນນີ້ ເອົາ ດຽວລະ. ໄປເນາະ ດຽວລໍຕິດຕາມແຮ່ຕາມມາອີກພີ່ນ້ອງເນາະ. ຂໍພັກເບຣກກ່ອນເນາະ ເບິ່ງນຳກັນຍາວໆ. ເອົາ ມາແລ້ວພີ່ນ້ອງເອີຍເນາະ. ໂອ້ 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 ເດີ ຄ່ອຍເດີ ຢ້ານກຳແພງຂ້ອຍໄດ໋. ເດີນໜ້າຫັກຈັກໜ່ອຍກ່ອນ. ວັນນີ້ກະສະຕໍ່ກັນໄປເລີຍເນາະ. ໂດຍ. ເພາະມັນບໍ່ມີໝ່ອງລົງລະ. ເລີຍ ຕົງເລີຍ ມາ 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 ເອົາມາອີກໂລດ. ວ່າເອົາມາອີກໂລດ ເອົາມາອີກໂລດ ເອົາອີກ ມາ ເຂົ້າມາ. ພໍ ເອົາ ດຽວຈັ່ງຂະຫຍັບໄປຂ້າງໜ້າໃຫ້ມັນຂີ່ກັນໂລດ ບໍ່ເປັນຫຍັງດອກ. ຖົມຂີ່ກັນໄປເລີຍໂລດ. ທາງເຂົ້າເຮົາເດ້ບັດນີ້ ນີ້ແຫຼະເຂົ້າໄປ ໝູນມາແຖວນີ້ແຫຼະ. ຄ່ອຍຊະເອົາ ຄ່ອຍແປງເອົາທາງນະ. ໂດຍ ບໍ່ເປັນຫຍັງດອກ. ມັນຊິເອົາໄປກອງພຸ້ນ ມັນຈະວ່າມັນໄກໂພດ. ພໍດີເອົາອັນນີ້ເປັນປະຕູຕັນທາງເຂົ້າເດ້ເນາະ. ໂດຍ. ເອົາ ເອົາທິບາດນີ້. ຫຼາຍເຕີບຢູ່ດອກນີ້ພີ່ນ້ອງເອີຍເນາະ. ອ່ະ ເບິ່ງໃກ້ໆກ່ອນ. ເນາະ ໂອ້ ແຕ່ກໍພະຍາຍາມສະມາພີ້ຫຼາຍໆ ເຈືອ ພະຍາຍາມສະມາພີ້ຫຼາຍໆ. ບໍ່ໄດ້ ເພາະອັນນີ້ໄດ້ເຂົ້າທ່ຽວທາງນັ້ນນະ ພະຍາຍາມສະກວດມາພີ້ຫຼາຍໆ. ບໍ່ ຕົວນີ້ໄດ້ຢູ່. ຮະ? ໄດ້ຢູ່. ຢ່າວ່າມີຫຍັງຫຼາຍ ຕົວເຮົາລົງຄັ້ງແລກນະ ພະຍາຍາມກວດເຕະມາພີ້ຫຼາຍໆ ເຂົ້າທາງນັ້ນນະນະ. ປຸບທິ ນີ້ກໍລຽງໆໄວ້ກ່ອນ. ຂອບໃຈເດີນະ ສະຫງ່າ. ເອົາ ໃຊ້ເວລາແດ່ຈັກໜ້ອຍເນາະ. ກໍກ່ອນອື່ນເດີພີ່ນ້ອງເດີເນາະ ກໍຂອບອົກຂອບໃຈ ຂອບຄຸນພີ່ນ້ອງເຮົາຫຼາຍໆເນາະ ທີ່ຕິດຕາມ ແລະ ຮັບຊົມ ແລະ ກໍເປັນກຳລັງໃຈພີ່ນ້ອງເນາະ. ຜູ້ດຽວພີ່ນ້ອງເນາະ ທີມງານເມືອບ້ານເບິດແຫຼະ. ຈັກມື້ໃດເພິ່ນຊິພາກັນເດີນທາງຂຶ້ນມາ ສາຍດ່ຽວ ເບິ່ງແຍງນຳກັນເດີພີ່ນ້ອງເດີເນາະ. ໂອ້ ກ່ອນອື່ນກໍຂໍໂທດຂໍອະໄພທາງພີ່ນ້ອງ FC ເຮົາຫຼາຍໆເນາະ ທີ່ບໍ່ໄດ້ຕອບຄອມເມັນເນາະ ບາງຄອມເມັນ ເພາະວ່າບໍ່ມີເວລາພີ່ນ້ອງເນາະ ກໍຂໍແຈ້ງພີ່ແຈ້ງນ້ອງໃນຄລິບນີ້ເດີພີ່ນ້ອງເດີ. ຂໍໂທດຂໍອະໄພຫຼາຍໆເນາະ ທີ່ແຕ່ລະຄລິບ ຫຼືວ່າທຸກຄລິບເນາະ ທີ່ພີ່ນ້ອງໃຫ້ຄວາມສົນໃຈ ແຕ່ວ່າບໍ່ມີເວລາຕອບເນາະ ກໍຂໍໂທດຂໍອະໄພຫຼາຍໆພີ່ນ້ອງເນາະ. ເພາະວ່ານີ້ແຫຼະພີ່ນ້ອງເນາະ ໝຸນຊ້າຍໝຸນຂວາຢູ່ພີ່ນ້ອງເນາະ ກໍເລີຍລົງ ອັນວ່າຄ່ຳລົງໜ້ອຍກໍຊິລົງໄປບ້ານທາງອາດອດເນາະ ໄປຕິດຕາມເບິ່ງທາງນັ້ນນຳອີກເນາະ ສະຫຼັບຊ້າຍສະຫຼັບຂວາ ທາງອາເຈືອງດູແລກໍ ອັນນີ້ກໍເຮົາມອບແລ້ວ ແລ້ວກໍມີແຕ່ວ່າລໍຕິດຕາມເບິ່ງທາງຂັ້ນຕອນຕໍ່ໄປເນາະ ວ່າຊິໄດ້ເທມື້ໃດ ແລະ ວັນໃດ ທາງພື້ນນີ້ແຫຼະພີ່ນ້ອງ. ໂອ້ ກ່ອນອື່ນເນາະ ຂໍເປັນກຳລັງໃຈໃຫ້ທາງສອງໜຸ່ມເຮົານີ້ກ່ອນເນາະ ເພາະວ່າໃຊ້ຊວດຂຸດ ໃຊ້ເຄຍລົງມາ ວ່າລົດລ້ຳໃຫຍ່ມານີ້ເຂົ້າມາບໍ່ໄດ້ ລົດນ້ອຍ ທາງເຂົ້າມາໄດ້ ລົດລ້ຳໃຫຍ່ນີ້ມັນຄຸມບາດດຽວແລ້ວ ເມືອແຕ່ເຫິງແລ້ວພີ່ນ້ອງ. ນີ້ມັນຈຳເປັນເລື່ອງທາງນີ້ແຫຼະ ທາງເຂົ້າທາງອອກ ຕົ້ນໄມ້ລາວປູກໄວ້ເນາະພີ່ນ້ອງ ຕັດແບບຄືຫຼາຍບັດນີ້ເນາະ ໝາກກຳລັງຊິເຕັມ ຕັດແນວໃດພີ່ນ້ອງ. ເອົາເນາະ ເອົາໃຫ້ທາງນ້ອງໆເພິ່ນເຄຍລົງພີ່ນ້ອງ ເບິ່ງໄປຕາມຂັ້ນຕອນນີ້ແຫຼະ. ເມື່ອຍກໍພັກກ່ອນເດີ ມັນຮ້ອນແດດເດ້. ພັກຊົ່ວໂມງກ່ອນ ແລ້ວຈັ່ງເຮັດຕໍ່. ມັນແດດແຮງເລີຍເນາະ ໂອ້ໂຫ ມື້ນີ້ນີ້ ເອົາເນາະ. ເຮີ້ຍ ເຮົາເນາະ ຍັງອີກໜ້ອຍໜຶ່ງເນາະ. ໂອ້ຍ ເອົາ ເມື່ອຍແດ່ເດີເນາະ. ໃຊ້ແຮງເດ້ນີ້ ແຮງຂາເອົາໂດດເດ້ນີ້. ເອົາ ທຸບ ໜັກເດ້ເນາະ ແລະກ້າມເນື້ອນີ້. ງານນີ້ຊ່ອຍຄືເກົ່າພີ່ນ້ອງເນາະ ຊ່ອຍເຕັມທີ່ຄືເກົ່າ. ເປັນຄົນງານເນາະ ຄັນຊິເວົ້ານະ. ໂອ້ ມັນກຸກ ເອີດ ເອົາ ເຂົ້າໄປມື້ນີ້ ຫາຍໃຈບໍ່ໄດ້ເດີ ເລື່ອງຫາຍໃຈບໍ່ໄດ້ເດ້ ໂອ້ໂຫ ຫາຍໃຈບໍ່ໄດ້ເດ້ ລົ້ມແລ້ວ. ເອົາ ເອົາ ໂອ້ ແດດ ເອີ ດຽວຂໍພັກເບຣກກ່ອນພີ່ນ້ອງ ມັນອັນຕະລາຍໂພດນີ້ເນາະ ຂີ້ຝຸ່ນເຂົ້າປອດ. ເມື່ອຍກໍນັ່ງກ່ອນເດີ ພັກກ່ອນໄດ໋. ໂດຍ ກໍເບິ່ງໂລດນີ້ ເຈົ້າຂອງເພິ່ນຍັງນັ່ງຢູ່ນີ້ ນັ່ງໂລດ ຄືອ້າຍໂລດ. ນັ່ງກ່ອນ. ນັ່ງແຫຼະ. ນັ່ງກ່ອນ ນັ່ງກ່ອນ. ເຂົ້າອີກຍົກນີ້ກໍແມ່ນເບິດແລ້ວ ຍົກທີສາມເນາະ ເຂົ້ານ້ຳທີສາມ. ໜັກນັ້ນເລີຍ ບວກກັບອາກາດຮ້ອນແດ່ເນາະ. ເອົາ ນຳກັນເປັນກຳລັງໃຈໃຫ້ພີ່ນ້ອງເນາະ. ອັນນີ້ກໍຖືວ່າມັນເປັນວຽກໜັກ ກໍຄືຢູ່ໃນດັກກະດົງ. ຮຽບຮ້ອຍບາດນີ້ພີ່ນ້ອງເນາະ. ເບິດຊິແລ້ວ. ໂອ້ໂທ້ ເມື່ອຍເດ້ພີ່ນ້ອງເນາະ. ເອົາ ທັງແຮ່ທັງຊາຍເຮົາ ບາດນີ້ເບິ່ງນຳກັນຈະໆເລີຍ ຈະໆຈັງໆເລີຍ. ໜ້າຈະພໍຢູ່ດອກພີ່ນ້ອງເນາະ ເນື້ອທີ່ເທອອກມາທາງນອກກໍຊິເບິ່ງລະດັບຫຼັງຄານີ້ແຫຼະພີ່ນ້ອງເນາະ. ຫຼັງຄາທາງໜ້າກໍຄືກັນເນາະ. ໜ້າຈະໂອເຄໄດ້ຢູ່ດອກວັນນີ້ເນາະ. ແຕ່ວ່າທີ່ແນ່ໆນັ້ນ ໂຕນີ້ບາດນີ້ ທາງເຂົ້າເດ້ເຈືອງນີ້ບໍ່? ໂດຍ. ເຂົ້າພີ້ບໍ່? ມ້າງ ຮະ? ມ້າງຕາໜ່າງນັ້ນກໍໄດ້. ແກ້ຕາໜ່າງຕົວນັ້ນບໍ່? ໂດຍ. ແກ້ຕາໜ່າງຕົວນັ້ນອອກໄປຫ້ອງໜຶ່ງເນາະ. ໂດຍ. ແລ້ວຈະເກາະໃສ່ເນາະ. ໂດຍ. ເອົາ ຕາມນັ້ນແຫຼະໃສ່ພີ່ນ້ອງເອີຍ. ໂອ້ ຂຸດແຮ່ມາໃສ່ຕົວນີ້ເລີຍບາດນີ້. ເອົາ ກໍຖືວ່າແຮ່ຊາຍປູນມາຄົບ ເຫຼືອແຕ່ລໍຄຳຕອບຢ່າງດຽວບາດນີ້ພີ່ນ້ອງເອີຍເນາະ. ໂດຍ. ເອົາລົດໄປລ້າງພີ່ນ້ອງ ມັນຂີ້ຝຸ່ນຕັ້ງແຕ່ຂຶ້ນມາ. ແລ້ວລະບໍ່ຈັກເດນເຈືອງເນາະ. ແລ້ວແຫຼະ. ມັນ 3 ໂມງແລ້ວເນາະ. ໂດຍ. ເອົາ ສາວ ຫັນໜ້າມາທາງນີ້ກ່ອນກໍໄດ້. ເອົາ ດຽວ ໂດຍ. ພູດຄຸຍນຳກັນເນາະ. ໂດຍ. ເອົາ ພໍດີວ່າແຮ່ກັບຊາຍນີ້ພີ່ນ້ອງເອີຍເນາະ ຢ່າງລະລ້ານ ນີ້ບໍ່ຊຽງໂອນໄປແລ້ວນີ້. ໂດຍ. 2 ລ້ານກີບ 2 ລ້ານກີບເນາະ. ບວກກັບມື້ເຊົ້ານີ້ກໍວ່າກັນໄປພີ່ນ້ອງເນາະ. ໂອນເຂົ້າຮຽບຮ້ອຍແລ້ວບັນຊີ. ອັນນີ້ບິນ ອັນນີ້ເຫັນຢູ່ບໍ່ນໍນີ້? ອັນນີ້ບິນ 2 ລ້ານກີບພີ່ນ້ອງ ມັນຢູ່ໃນພື້ນໄປໄດ້ພີ່ນ້ອງ. ເອົາຂະຫຍາຍ ເອົາ ສະເນາະ ມີແຕ່ວ່າຕາມນັ້ນລະພີ່ນ້ອງນີ້. ໂດຍ. ໃຫ້ທາງອາເຈືອງເນາະ ຝາກຂອບອົກຂອບໃຈ ຂອບບຸນຂອບຄຸນທາງຫຼວງປູ່ເດີ ຫຼືວ່າ ໂດຍ ຫຼວງຕາເນາະ ແຮ່ຊາຍນີ້ແຫຼະພີ່ນ້ອງ ໃນລາຄານີ້ 2 ລ້ານກີບ. ໂດຍ. ມື້ເຊົ້ານີ້ກໍ 2 ລ້ານກັບ 2 ແສນກີບ. ໂດຍ. ແລ້ວກໍບວກກັບລົດເນາະ ລົດເຂັນກັບໝາກອັນສ່ວນຫັ້ນ. ໂດຍ. ມັນຍັງຊື້ມາພໍດີ ລວມເບິດກະຕອນມື້ເຊົ້ານີ້ນັ້ນ 2 ລ້ານເທົ່າໃດ? 2 ລ້ານ 6 ແສນ 2 ລ້ານ 5 ແສນບໍ່ພີ່ນ້ອງ? ເພາະວ່າໂຕນີ້ ໂຕປູນນີ້ 2 ລ້ານ 2 ແສນ ຕອນນັ້ນ 360,000 ເນາະ ພໍດີ 2 ລ້ານ 5 ແສນ 60 ພັນກີບ ບວກກັບ ໂດຍ ໂຕນີ້ກໍເປັນ 4 ລ້ານ 5 ເນາະ. ໂດຍ. 4 ລ້ານ 5 ແສນ 60 ພັນເນາະ. ໂດຍ. ເອົາລະພີ່ນ້ອງ ເກືອບ 5 ລ້ານ ສ່ຳນີ້ພີ່ນ້ອງ ນີ້ໜ້ອຍສ່ຳນີ້ໄດ້ນີ້ເນາະ. ໂດຍ. ເອົາ ບາດນີ້ເນາະ ມີແຕ່ວ່າລໍລຸ້ນລໍຊົມນຳກັນເນາະ. ໂດຍ. ຢ່າວ່າຈັ່ງຄຸຍນຳກັນ ມີແຕ່ວ່າ ເອົາ ຝາກຂອບອົກຂອບໃຈທາງລຸງຕາແດ່ເດີເນາະ. ໂດຍ. ຂອບໃຈທາງລຸງຕາຫຼາຍໆເດີ ທີ່ຊົດຊ່ອຍລູກສຳລັບມື້ນີ້. ລູກກໍໄດ້ຮັບໄດ້ຮູ້ໄດ້ເຫັນແລ້ວ ກໍຖືວ່າຂອບໃຈທາງລຸງຕາຫຼາຍໆ. ຂໍໃຫ້ລຸງຕາຢູ່ດີມີແຮງເດີ ຂໍໃຫ້ຢູ່ເຢັນເປັນສຸກ ສຸກກາຍສະບາຍໃຈ ນອນຫຼັບຂໍໃຫ້ເຈົ້າໄດ້ເງິນໝື່ນ ຕື່ນມາຂໍໃຫ້ເຈົ້າໄດ້ເງິນແສນເດີ ວາດສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນເດີ ສາທຸ ລຸງຕາເດີ. ໂດຍ. ແລະຂອບໃຈທາງບ່າວຊຽງນຳ ແລ້ວກະ FC ເບິດທຸກຄົນເດີພີ່ນ້ອງເດີ ແລ້ວກະທີມງານບ່າວຊຽງ ກໍຖືວ່າຂອບອົກຂອບໃຈ ໄປທາງໃດມາທາງໃດກໍຂໍໃຫ້ມີແຕ່ຄວາມສຸກ ຄວາມຈົງຈະເລີນ ສາທຸ. ໂດຍ. ເອົາ ໂອເຄ ບາດນີ້ພີ່ນ້ອງເນາະ. ໂດຍ. ເອົາ ຈະຈັບໃຫ້ອ້າຍໄດ້ບາດນີ້ ໄປຊະພີ່ນ້ອງເນາະ ຕັດພາບມາກະຊິໄດ້ຂໍໂຕລ່ຳລາພໍ່ແມ່ພີ່ນ້ອງໄປກ່ອນ ບາດນີ້ເນາະ ກະຊິໃຫ້ທາງອາເຈືອງພາໄປເອົາລົດກ່ອນເນາະ ເພາະວ່າເອົາລົດເຂົ້າໄປລ້າງພີ່ນ້ອງເອີຍ. ວັນນີ້ກໍໜ້າຈະໄດ້ແລ້ວລະເນາະ ລ້າງແລ້ວກໍບໍ່ຊຽງກໍຊິເດີນທາງ ອາດຈະຂຶ້ນໄປເຊໂປນພຸ້ນບໍ່ຈັກພີ່ນ້ອງເນາະ ເພາະວ່າຊິໄປຂຶ້ນໄປຊື້ເຄື່ອງແດ່ເນາະ. ເອົາເນາະ ກະສຳລັບອັບເດດທາງວັດນຳເດີພີ່ນ້ອງເດີເນາະ ພີ່ນ້ອງ FC ເຮົາເນາະ ທາງວັດພູກວາງ ກ່ອນໜ້າສອງສາມມື້ທີ່ຜ່ານມາເນາະ ທາງໝູ່ແຊງກໍໄດ້ເປັນສະພານບຸນໃຫ້ທາງສອງຄອບຄົວເນາະ ທັງຜູ້ໃຫຍ່ໃຈບຸນ ທາງແມ່ອາດົງ ແລະກະທາງເອື້ອຍຈັນເພັງເນາະ ພົມພັກດີ ພີ່ນ້ອງເອີຍ. ພໍດີວ່າທາງວັດເພິ່ນໄດ້ດຳເນີນການມື້ວານນີ້ເນາະ ເທພື້ນຮຽບຮ້ອຍແລ້ວພີ່ນ້ອງ ສອງມື້ນີ້ ເບິ່ງກ່ອນວັນເວລາ ຖ້າວ່າວ່າງເດ ມັນບໍ່ຄ່ຳ ບໍ່ແຊງຊິເຂົ້າໄປອັບເດດໃຫ້ພີ່ໃຫ້ນ້ອງເບິ່ງນຳກັນ ວ່າສາລາການປະຮຽນນັ້ນໄດ້ດຳເນີນການແລ້ວພີ່ນ້ອງເນາະ. ເພິ່ນກໍໄດ້ເອົາພີ່ນ້ອງຄົນໃນບ້ານຫັ້ນແຫຼະພີ່ນ້ອງ ເປັນກຸ່ມເປັນໜ່ວຍ ມື້ນີ້ກໍຖືກໜ່ວຍໃຜໜ່ວຍມັນ ກໍເອົາໄປເທພື້ນເນາະ ຄັນຊິເວົ້າກະ ເອົາ ກໍຍັງຂາດຢູ່ດອກພີ່ນ້ອງເນາະ ເປັນປູນເປັນແຮ່ຍັງຂາດພີ່ນ້ອງເອີຍ. ດຽວຄັນນັ້ນກໍບໍ່ແຊງຊິເຂົ້າໄປອັບເດດເບິ່ງນຳກັນເນາະພີ່ນ້ອງເນາະ. ເອົາ ມີແຕ່ວ່າອັນນີ້ກໍຕິດຕາມເບິ່ງນຳກັນອີກ ລໍອະນຸມັດຢ່າງດຽວໂຕນີ້ກໍພີ່ນ້ອງເນາະ. ເອົາ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ ພົບເຈີກັນໃນຄລິບໜ້າເນາະ ລ່ຳໆລວຍໆ ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດນະພີ່ນ້ອງເນາະ. ບາຍບາຍພີ່ນ້ອງເອີຍ ສະບາຍດີເດີພີ່ນ້ອງເດີ. ໄປ ເອົາເນາະ.